ແລ້ວກໍເພິ່ນມາເອົາໃຫ້ອີກ ແຖວທີສາມ ສາມກ່ອງເລີຍ. ແມ່ນ ແລ້ວກໍເພິ່ນສະດວກ ສາມກ່ອງເລີຍ ເພິ່ນກໍແນະນຳຢູ່ ເພິ່ນບໍ່ກິນເຂົ້າຊຸມ ເພິ່ນກິນປານີ້ແຫຼະ ແຕ່ວ່າຈອງມາຫາເພິ່ນ ມາຫາເພິ່ນເນາະ. ແລ້ວກໍຜູ້ທີສອງ ຊິເອົາໄປໃຫ້ນ້ອງຮອຍ ເພິ່ນກໍເປັນໜ້າທີ່ດຽວກັນນີ້ແຫຼະ ຖ່າຍບໍ່ສະດວກ ແລ້ວກໍຕຸ້ຍ ແລ້ວກໍມີຫູກໍຕອນຫຼັງກິນກຳລັງຕ້ອງໃສ່ນະ ແມ່ນ ມີເບິດ ດຽວນີ້ເພິ່ນກໍໂອເຄແລ້ວ ເພິ່ນກໍໂທມາ ເພິ່ນກໍວ່າ ເອີ ເອົາໄປໃຫ້ໄດ້ແດ່ ກໍຄ່າຈະເກັບເພິ່ນໄປ ຍັງມີພີ່ນ້ອງ ກໍເລີຍວ່າໄປເບິດ ເປັນໜ້າທີ່ເປັນໜີ້ເປັນສາ ນີ້ແຫຼະ ທີ່ເພິ່ນໃຫ້ເພິ່ນ. ເຮັດແບບນັ້ນ ຄົນທີ່ 700 ທີ່ເວົ້າມາ ແລ້ວເພິ່ນກິນມາໄດ້ຈັກກ່ອງ? ເພິ່ນກິນໄດ້ສາມກ່ອງຕອນນັ້ນ. ອາການເປັນຈັ່ງໃດ? ອາການດຽວນີ້ໄຄ ໄຄກວ່າເກົ່າຫຼາຍ ແລ້ວກໍສອງມາ ເພິ່ນລົງຈາກລົດ ເພິ່ນບໍ່ໄດ້ຖາມຫາໝໍອີກ ເພິ່ນມີແຕ່ວ່າ ມີບໍ່ໄອຊີຢູ ບໍ່ຖາມຫາໝໍເລີຍ ເພິ່ນຖາມວ່າມີບໍ່ ມີບໍ່. ຕົບມືດັງໃຫ້ເພິ່ນ ຕົບມືໃຫ້ເພິ່ນ ກໍຄື